ຍິນບໍ່? ບັກຟາດ ມຶງໄດ້ຍິນບໍ່? ມຶງຄົນລຸ້ນດຽວກັບກູນີ້ແຫຼະ ອາຍຸ 70 ປາຍນີ້ແຫຼະ. ມຶງເປັນໃສ? ມຶງເຮັດຫຍັງ? ຕັ້ງແຕ່ກ່ອນ ມຶງຈື່ກູໄດ້ບໍ່? ຈ່ອຍແຂງແຍງຢູ່ແຕ່ກ່ອນນະ ຕີບານຢູ່ສະຫວັນນະເຂດ ມຶງຈື່ບໍ່? ນະ ມາໄດ້ອີກະອີປານີຢາຄວາຍຕູ້ນີ້ແລ້ວ ມຶງຖືວ່າມຶງເປັນຫຍັງ? ເປັນເທວະດາ? ຂະໜາດຢາກເປັນລັດຖະມົນຕີ ເຂົາຍັງບໍ່ໃຫ້ມຶງເປັນ ບັກຟາດ. ມຶງມີຄວາມຮູ້ກວ່າເມຍ ແຕ່ມຶງເຮັດຫຍັງ? ຢູ່ໃຕ້ສິ້ນເມຍ ອາໄສບາລະມີເມຍ ເລຍການປະຕິວັດ. ຄວາມມາເລຍຂອງມຶງຫັ້ນນະ ມຶງຈົນລືມໜ້າລືມຫຼັງຫັ້ນແຫຼະ. ນີ້ແຫຼະບັກຟາດ. 1955 ແມ່ນເຈົ້າຟ້າຊາຍ ສີສະຫວ່າງວັດທະນາ ຢ້ຽມຢາມຍີ່ປຸ່ນ. ແມ່ນ ນີ້ແຫຼະພີ່ນ້ອງ ຕົວະປະຊາຊົນບໍ່ໄດ້ດອກ. ຢ່າຕົວະ ຢ່າບິດເບືອນ ເອົາຄວາມຈິງ. ຂໍໃຫ້ທຸກຄົນຖືສິນຫ້າເຄັ່ງຄັດ ຖືສິນຫ້າເດີ. ຄູບາເພິ່ນຢາກຖືກໍຖື ສິນ 227 ເພິ່ນນັ້ນ ເຮົາຖືສິນຫ້າພໍ. ເຮົາມີຄວາມສາມາດໄດ້ບໍ່ ສິນຫ້າ? ຊື່ສັດຕໍ່ກັນໄດ້ບໍ່ ຄົນລາວນີ້ນະ? ດີຕໍ່ກັນໄດ້ບໍ່ ຄົນລາວນີ້ນະ? ຮັກແພງກັນໄດ້ບໍ່ ຄົນລາວນີ້ນະ? ໄດ້ບໍ່ ຄົນລາວນີ້ນະ? ຮັກແພງກັນນະ? ມັນເປັນຫຍັງ? ເປັນຫຍັງຫາທາງແຕ່ແຕກແຍກກັນແທ້? ຂາຍຂອງເກົ່າກິນແມ່ນບໍ່? ຂາຍຂອງເກົ່າເມຍອີກແມ່ນບໍ່? ຊິແມ່ນແນວນັ້ນຕິ? ອັນນັ້ນລະພີ່ນ້ອງເອີຍ, ຂໍເວົ້າເທົ່ານີ້ເລື່ອງລາວນັ້ນ. ຕໍ່ໄປຈະເວົ້າເລື່ອງຢູເຄຣນ. ມັນບໍ່ປ່ຽນດອກ ຕາຍເອງວ່າຊັ້ນ. ອັນນັ້ນກໍເປັນເວນເປັນກຳຂອງມັນ. ເພາະວ່າລະບອບນີ້ 70 ປີ 50 ປີນີ້ມັນໝົດແລ້ວ. ມັນໝົດ 70 ປີ ມັນເຖິງຂັ້ນສຸດແລ້ວ. ຖ້າເຈົ້າບໍ່ປ່ຽນກໍຕາຍ. ຜູ້ໃດຢາກຢູ່ກໍປ່ຽນ, ຜູ້ໃດຢາກຕາຍກໍສູ້ຕໍ່ໄປ, ເຮັດແບບນັ້ນຕໍ່ໄປເດີ. ເວນກຳມັນຊິລົງໂທດເອງດອກ. ມາບາດນີ້ເປັນຫຍັງ ໂດນັລ ທຣຳຈຶ່ງກັບລຳແບບນີ້? ຖ້າໂດນັລ ທຣຳນີ້ໝາຍຄວາມວ່າ ລາວກັບໜ້າກັບຫຼັງແຫຼະ. ເພາະວ່າມີຄົນທີ່ເປັນປໍລະປັກຕໍ່ຢູເຄຣນ, ຮອງປະທານາທິບໍດີ ເຈດີ ແວນນີ້ນະ ກັບສ່ຽວລາວ ແດນຄອນບໍ ແດນເຄນບໍ ບໍ່ມັກຢູເຄຣນນີ້ນະ ວ່າຢູເຄຣນນີ້ເອົາເງິນໄປໃຊ້ເຮັດສົງຄາມຂອງຫຼາຍໂພດ, ອາເມລິກາເສຍເງິນນຳຫຼາຍໂພດ, ຢາກບີບໃຫ້ຢູເຄຣນນີ້ຢຸດເຊົາສົງຄາມນີ້ ແລ້ວກໍຊິໄປຮ່ວມມືກັບຣັດເຊຍ ໃຫ້ຣັດເຊຍມີປະໂຫຍດ. ໃນທີ່ສຸດພີ່ນ້ອງ ໂດນັລ ທຣຳຈະມີບັນຫາເອງເດີພີ່ນ້ອງ. ຂ້າພະເຈົ້າເພຣດິກໄວ້ໂລດ. ຖ້າໂດນັລ ທຣຳ ຖ້າບໍ່ປ່ຽນເວລານີ້ນະ, ຖ້າບໍ່ປ່ຽນການເມືອງເວລານີ້ນະ, ໂດນັລ ທຣຳຈະມີບັນຫາໃນໄລຍະຍາວ. ໜຶ່ງ ການເລືອກຕັ້ງເທື່ອໜ້າອາດຈະບໍ່ໄດ້. ສອງ ຄົນໃນພັກຂອງໂດນັລ ທຣຳນັ້ນຈະຫັກຫຼັງເອງ, ຈະອອກມາປີ້ນເອງ. ເໝືອນດັ່ງຄັ້ງທີສອງ ຄັ້ງໄດ້ຄັ້ງທຳອິດກໍຄືກັນ, ຮອງປະທານາທິບໍດີບິດເບືອນຄັ້ງນັ້ນກໍໄດ້ ຫັກຫຼັງໂດນັລ ທຣຳເອງ. ແຕ່ໂດນັລ ທຣຳກໍຍັງບໍ່ມີບົດຮຽນ. ປະຊາຊົນໃຫ້ໂອກາດມາເປັນປະທານາທິບໍດີຄັ້ງນີ້, ເຂົາທຸ່ມຄະແນນສຽງໃຫ້ລົ້ນເຫຼືອ, ແຕ່ໂດນັລ ທຣຳໄປຂາຍກຽດ ຂາຍສັກສີອາເມລິກາໃຫ້ຣັດເຊຍ. ເອົາເງິນທຸ່ມເຫຼືອກະສົ່ງຄືນຕົວະຍາມຈົບສົງຄາມ. ບາດນີ້ພີ່ນ້ອງ ຖ້າໂດນັລ ທຣຳຕອນນີ້ນະ ແປວ່າພິກເກມເສຍການເມືອງ, ໃຫ້ປູຕິນປັ່ນຫົວໄດ້ເຖິງສີ່ຄັ້ງຫ້າຄັ້ງ. ອັນນີ້ອາເມລິກາບໍ່ເຄີຍເປັນແບບນີ້ມາກ່ອນ. ອາເມລິກາບໍ່ເຄີຍກັບລຳແບບນີ້ມາກ່ອນເດ້ພີ່ນ້ອງ. ຄຳໃດຄຳນັ້ນເດ້. ແຕ່ກໍພະຍາຍາມລໍໄວ້ ເພາະວ່າຫວັງວ່າທ້າວທຣຳນີ້ຊິເຂົ້າຮ່ອງເຂົ້າຮອຍ, ຊິເຂົ້າຮ່ອງເຂົ້າຮອຍ, ຊິບໍ່ເຮັດໃຫ້ເສຍກຽດລຽບໜ້າ. ດັ່ງນັ້ນ ເຮົາກໍພໍເຂົ້າໃຈຢູ່ວ່າເຂົາເຈົ້າຢາກຫຼີກສົງຄາມນິວເຄລຍ, ຂ້າພະເຈົ້າຍັງເຂົ້າໃຈເລິກໆຢູ່ວ່າ ອາເມລິກາຢາກຫຼີກສົງຄາມນິວເຄລຍເທົ່ານັ້ນ, ບໍ່ແມ່ນແນວອື່ນ. ດັ່ງນັ້ນຈຶ່ງໃຫ້ຢູເຄຣນນີ້ອົດເອົາ, ອົດເອົາ. ປາກົດວ່າການເຈລະຈາກັນຈາກເຈນີວາແລ້ວ ຂໍ້ລົດຜ່ອນລົງມານັ້ນ ຢູເຄຣນຮັບໄດ້, ເຊເລັນສກີຮັບໄດ້ ແລະ ເຊເລັນສກີຮັບເງື່ອນໄຂນັ້ນ. ແຕ່ຕອນນີ້ ຣັດເຊຍເປັນຜູ້ອຶກອັກອັກ ຢາກບິດຢາກບ້ຽວ ແລ້ວນ້ຳໜັກເຫຼົ່ານັ້ນຈະໄປຕົກທີ່ຣັດເຊຍ. ຣັດເຊຍຈະເປັນຜູ້ທີ່ວ່າເຈັບ ຫຼືວ່າໜັກອົກໜັກໃຈທີ່ສຸດ. ໃນຕອນນີ້ ຢູເຄຣນສາມາດຕອບໂຕ້ໄດ້ ໝັດຕໍ່ໝັດ, ທຸ້ມໄປກະທຸ້ມມາ, ທຸ້ມໄປກະທຸ້ມມາ, ແຕ່ຣັດເຊຍເຈັບຫຼາຍກວ່າ. ຣັດເຊຍເຈັບຫຼາຍກວ່າຢູ່ບ່ອນໃດ? Long Range Drone ນີ້ ແລະ ລູກຟລາມິງໂກບໍ, ລູກຈະຫຼວດຕ່າງໆທີ່ຢູເຄຣນຜະລິດຂຶ້ນມາໄດ້ນັ້ນ ໝາຍຄວາມວ່າສາມາດທຳລາຍຣັດເຊຍໄດ້ຢ່າງປະຈັກຕາ ທີ່ບໍ່ເຄີຍມີມາກ່ອນໃນປະຫວັດສາດ. ບໍ່ມີປະເທດໃດສາມາດຍິງລະເບີດທາງໄກໄປເຖິງທຳລາຍຣັດເຊຍໄດ້ແບບນີ້ມາກ່ອນ. ເປັນປະເທດແລກ, ເປັນຊາດແລກທີ່ທຳລາຍຣັດເຊຍໄດ້ຮອດກາຍມອສກູ. ທຳລາຍອາວຸດຂອງຣັດເຊຍໄດ້ຫຼວງຫຼາຍໄພມາກຂະໜາດນີ້ ແມ່ນຢູເຄຣນ. ດັ່ງນັ້ນໂລກທັງໂລກນີ້ LPTT ເວົ້າວ່າມີແຕ່ຂໍທານ ເພິ່ນວ່າ. ຂໍໃຫ້ຄວາມກະຈ່າງແຈ້ງເດີ ເຈົ້າວ່າຂໍທານນັ້ນເດີ. ເຈົ້າຄິດວ່າເຊເລັນສກີຂໍທານຫວາ? ເຊເລັນສກີເຂົາຢືມ, ເຂົາມີແນວໃຊ້, ເຂົາມີບໍ່ແຮ່, ເຂົາມີເຂົ້າ, ເຂົາມີເທັກໂນໂລຢີ. ຢູເຄຣນຈະບໍ່ໄດ້ເປັນຊາດທີ່ຂໍທານຄືພວກເຈົ້າຄິດ. ຢູໂຣບທັງໝົດນັ້ນເຮັດນາໃສ່ຫຼັງຢູເຄຣນເດີ, ຊິບອກໃຫ້ພວກເຈົ້າ. ບໍ່ແມ່ນຢູເຄຣນຂໍທານໃດ. ຢູເຄຣນເຂົາໄປເຊັນຊື້ອາວຸດ, ຝຣັ່ງກໍໄດ້ປະໂຫຍດ. ຢູເຄຣນໄປຊື້ ໄປຂໍເງິນໃນອາເມລິກາ, ອາເມລິກາກໍໄດ້ປະໂຫຍດ. ເຂົາເຊັນບໍ່ແຮ່ເຂົາໃຫ້, ເຂົາເອົາປະເທດເຂົາແລກຂາຍໃຫ້ເຈົ້າ. ທຸກສິ່ງທຸກຢ່າງເຈົ້າໄດ້ຂາຍອາວຸດໄປ. ນີ້ ເຂົາບໍ່ໄດ້ຂໍທານລ້າໆເດີ. ເທັກໂນໂລຢີທີ່ຢູເຄຣນເຮັດມາໄດ້ນັ້ນ ເປັນຜົນປະໂຫຍດມະຫາສານໃຫ້ອາເມລິກາ. ອາວຸດທີ່ຢູເຄຣນຈັບມາໄດ້ຈາກຣັດເຊຍນັ້ນ ເອົາມາໃຫ້ອາເມລິກາ ເປັນເອຊັງຕີຍົງທີ່ໃຫ້ອາເມລິກາເອົາໄປຄົ້ນຄວ້າຕອບໂຕ້ຣັດເຊຍໄດ້. ອາເມລິກາໄດ້ປະໂຫຍດຈາກຢູເຄຣນຫຼວງຫຼາຍໄພມາກ. ນີ້ແຫຼະ PTP ນີ້ນະ, ເຈົ້າຄິດວ່າຢູເຄຣນໄປແຕ່ຂໍທານນັ້ນນະ, ໃຫ້ເຈົ້າຄິດເບິ່ງເດີ, ບໍ່ຄືລັດຖະບານລາວເຈົ້າດອກເດີ. ລັດຖະບານລາວເຈົ້າຂໍທານອີ່ຫຼີ, ຂໍທານຍັງບໍ່ມີຕອບແທນຫຍັງເຂົາເລີຍ. ແຕ່ຢູເຄຣນນີ້ ເຂົາໃຊ້ເທັກໂນໂລຢີທີ່ອາເມລິກາຕ້ອງການ. ອາເມລິກາຕ້ອງການເຄັດລັບຈາກການຕໍ່ສູ້ຂອງຢູເຄຣນ, ຈາກປະສົບການໃນສະໜາມລົບຂອງຢູເຄຣນ, ສາມາດເຮັດໃຫ້ທະຫານຣັດເຊຍຕາຍເປັນລ້ານກວ່າຄົນ, ສາມາດທຳລາຍລົດຖັງລົດຊາ, ແມ່ນຕັ້ງແຕ່ເຮລິຄອບເຕີບິນຢູ່ເປັນພັນກິໂລແມັດ, ຢູເຄຣນສາມາດສົ່ງໂດຣນໄປຈັດການໄດ້. 300-400 ກິໂລແມັດ ໂດຣນບິນໄປຕຳເອົາ, ຕິດຕາມຕາມກ້ອງສ່ອງ, ໃຊ້ໂດຣນໄປທຳລາຍເຮລິຄອບເຕີໄດ້. ອາເມລິກາບໍ່ເຄີຍເຫັນແບບນີ້ມາກ່ອນ. ໃນສົງຄາມໃດໆກໍບໍ່ເຄີຍເຫັນມາກ່ອນ. ຈະເປັນອັຟການິສຖານ, ຈະເປັນອີຣັກ, ຈະເປັນສົງຄາມຢູ່ໃສກໍຕາມ, ຈະເປັນສົງຄາມຫວຽດນາມ, ຈະເປັນຄວາມແຫ່ງໃດກໍຢ່າ, ອາເມລິກາບໍ່ເຄີຍເຈີແບບນີ້ມາກ່ອນ. ຢູເຄຣນໄດ້ພົບເທັກໂນໂລຢີ, ໄດ້ພົບຍຸດທະວິທີ, ຍຸດທະການ ທີ່ໂລກນີ້ຂໍແບ່ງປັນ. ຢູເຄຣນສາມາດຂາຍຄວາມລັບອັນນີ້ເປັນເງິນມະຫາສານ. ຢູເຄຣນສາມາດຮ່ວມມືກັບປະເທດເຫຼົ່ານີ້. ນີ້ ແລະເຈົ້າຈະດູຖູກຢູເຄຣນໄດ້ບໍ່ລະ? ສະບາຍດີເລັກຊູ. ເຈົ້າຄິດເບິ່ງ. ພີທິວລິບ ບອກວ່າຢູເຄຣນໄດ້ແຕ່ຂໍທານຫັ້ນນະ ມັນຈິງຫຼືບໍ່ລະ? ຂຽນຕອບລຸງເບິ່ງແດ່ດູ. ລຸງອະທິບາຍໄປແລ້ວ ເຈົ້າພໍຊິເຂົ້າໃຈໄດ້ບໍ່? ເຈົ້າກໍເປັນປັນຍາຊົນຄົນໜຶ່ງ ເຈົ້າກໍມີສະໝອງຄົນໜຶ່ງ ເຈົ້າບໍ່ຕ້ອງຮ່າໆດອກ. ເຈົ້າຄິດເບິ່ງ ປະເທດທີ່ເຂົານ້ອຍໆ ຄັນຊິເວົ້າແລ້ວ ໂຕສິງໂຕເສືອຂົ່ມຂູ່ໂຕຍອງນະ ແຕ່ໂຕຍອງສາມາດທຳລາຍສິງເສືອໄດ້ນະ. ເຈົ້າຄິດເບິ່ງ ເໝັ້ນ ເໝັ້ນໂຕດຽວ ສິງເຈັດໂຕໄລ່ກິນ ແຕ່ສຸດທ້າຍ ສິງແຕ່ລະໂຕນັ້ນ ປາກຖືກອັນຂົນເໝັ້ນແທງນັ້ນ ເປັນແນວໃດ? ຢູເຄຣນກໍປຽບເໝືອນດັ່ງເໝັ້ນ ກິນບໍ່ລົງ ກືນບໍ່ລົງ ຄາຍບໍ່ລົງ. ເຂົາສູ້ຊົນ ເຈົ້າໜ້າຈະເຫັນໃຈເຂົາໄດ໋. ເຂົາຄົນດຽວຖືກຂົ່ມເຫງໄດ໋. ເຂົາຖືກທຳລາຍເດ້. ປະຊາຊົນຂອງເຂົາ ເດັກເລັກເດັກນ້ອຍ ຄັນເຈົ້າເປັນມະນຸດ ຖ້າພໍ່ເຈົ້າແມ່ເຈົ້າລູກເຈົ້າ ຖືກຊາດອື່ນ ຖືກຜູ້ໃດມາເຮັດແບບນີ້ ເຈົ້າຊິຄິດຈັ່ງໃດ? ໃຫ້ເຈົ້າຄິດເບິ່ງ ໃຫ້ເຈົ້າໃຊ້ສະໝອງເບິ່ງ. ເຈົ້າຊິໄດ້ແຕ່ຫົວຂວັນຄົນອື່ນຫັ້ນນະ ເຈົ້າຊິຫົວອອກບໍ່? ຖ້າເຂົາທຳລາຍພໍ່ທຳລາຍແມ່ເຈົ້າແບບນີ້ ຖ້າຢູ່ບໍ່ຢູ່ນະ ຊາດໃດຊາດໜຶ່ງຍິງໂດຣນໄປໃສ່ເຮືອນເຈົ້າ ໃສ່ບ້ານເຈົ້າ ເຈົ້າຄິດຈັ່ງໃດ? ແຕ່ຂະໜາດອາເມລິກາບໍ່ໄດ້ຖິ້ມລະເບີດໃສ່ເຈົ້າໂດຍຕົງ ເຈົ້າກໍຍັງເວົ້າວ່າເຂົາຖິ້ມລະເບີດໃສ່ເຈົ້າໂດຍຕົງ. ເດັກນ້ອຍລາວທີ່ເກີດມາດຽວນີ້ນະ ຖືກໂຄສະນາວ່າອາເມລິກາຖິ້ມລະເບີດໃສ່ລາວ. ສົງຄາມນັ້ນບໍ່ແມ່ນສົງຄາມລາວໃດ໋ພີ່ນ້ອງ, ແມ່ນສົງຄາມລັບອາເມລິກາ, Secret War, Vietnam War, ຫວຽດນາມອາເມລິກາ Secret War ພີ່ນ້ອງ. ສົງຄາມນັ້ນເປັນສົງຄາມຫວຽດນາມກັບອາເມລິກາ ທີ່ເຂົາລົບກັນ. ຄົນລາວເຮົານີ້ເປັນເຫຍື່ອ. ລະເບີດຕົກໃສ່ດິນລາວກໍມີບໍ່? ມີ. ແຕ່ວ່າແມ່ນອາເມລິກາຖິ້ມລະເບີດໃສ່ຫວຽດນາມ, ເພາະວ່າຫວຽດນາມນັ້ນຂົນທະຫານຕັ້ງແຕ່ຮ່າໂນ້ຍລົງສູ່ໄຊງ່ອນ. ເຂົາຖິ້ມລະເບີດໃສ່ເສັ້ນທາງເລກທີ 9, ຖິ້ມລະເບີດໃສ່ອັນນັ້ນນະ ເສັ້ນທາງໂຮຈິມິນ. ເຂົາບໍ່ໄດ້ຖິ້ມໃສ່ຄົນລາວ, ບ້ານຄົນລາວໂດຍຕົງແທ້ໆ, ບໍ່ແມ່ນ. ທີ່ເຂົາໄປຖິ້ມລະເບີດໃສ່ຖ້ຳປິວບໍ? ຖິ້ມລະເບີດໃສ່ອັນນັ້ນ ຊຳເໜືອບໍ? ອັນນັ້ນແມ່ນກອງທັບແກວເຂົາມາເຕັມຢູ່ຫັ້ນ. ເຈົ້າເອົາກອງທັບແກວທີ່ເປັນປໍລະປັກກັນ, ເຈົ້າເກີດສົງຄາມກັນ, ພວກເຈົ້າຢາກເຮັດສົງຄາມ, ພວກເຈົ້າລາກສົງຄາມເຂົ້າມາປະເທດ. ອາເມລິກາເຂົາຖິ້ມລະເບີດໃສ່ກັນ, ເຈົ້າກໍໄປໂທດອາເມລິກາພຸ້ນຕິ. ເຈົ້າຊິມາໂທດຫຍັງຄົນລາວ? ຄົນລາວເຂົາບໍ່ໄດ້ເຮັດຫຍັງກັບເຈົ້າ, ຄົນລາວບໍ່ມີຮອດເຮລິຄອບເຕີ. ເຫັນບໍ່ລະ? ລັດຖະບານລາວສະໄໝກ່ອນກໍປົກປ້ອງຫຍັງ? ປົກປ້ອງເອກະລາດ. ສະບາຍດີກະໜຸກ, ສະບາຍດີພິທັກ, ພິທັກ. ເຫັນບໍ່ລະ? ພວກເຈົ້າໄດ້ໂທດຕັ້ງແຕ່ວ່າຄົນລາວນີ້ຖິ້ມລະເບີດໃສ່, ສົມນ້ຳໜ້າຈັ່ງຊັ້ນຈັ່ງຊີ້. ຄົນລາວນະບໍ່ໄດ້ຢາກຂ້າພວກລາວແດງຄອມມິວນິດດອກ. ພໍ່ຂອງຂ້າພະເຈົ້ານີ້ຢູ່ທົ່ງໄຫຫີນນະ ບໍ່ໄດ້ຢາກຂ້າຈັກດີ້, ເປັນກາງ ແລ້ວກໍກອງທັບແຫ່ງຊາດ ສາມຝ່າຍນີ້ມາກິນເຂົ້ານຳກັນ, ລົມກັນ, ລາວກັບລາວເຮົາບໍ່ຂ້າກັນ. ຄັນຢາກຂ້າຕາຍດັບເບິດ. ແຕ່ລາວເຮົານີ້ຢາກຖືກຕ້ອງປອງດອງຕາມຄຳຮຽກຮ້ອງຂອງພະເຈົ້າແຜ່ນດິນ. ພະເຈົ້າແຜ່ນດິນເພິ່ນເວົ້າວ່າ ເຮົາຄົນນ້ອຍໆ ຊາດນ້ອຍໆ ຊິຂ້າຊິແກງໄປເຮັດຫຍັງ? ຖືກຕ້ອງປອງດອງກັນຊະ. ພະຍາຍາມສ້າງຄວາມຖືກຕ້ອງປອງດອງເຖິງສາມຄັ້ງ, ໂລມລາວເຖິງສາມຄັ້ງ. ແຕ່ເຫດຜົນທີ່ວ່າສຸພັນນະວົງໄປເອົາເມຍແກວ, ຖາມບັກລູກສຸພັນນະວົງ ລູກຫຼ້າມັນຫັ້ນນະ, ມາເມືອງຝຣັ່ງຫັ້ນນະ, ບັກລູກຫຼ້າມັນຫັ້ນນະ, ມຶງຮູ້ຈັກບໍ່? ເຂົາຂ້າພໍ່ມຶງ. ມຶງເປັນລູກແກວກໍຈິງດອກ, ເຂົາຂ້າພໍ່ມຶງ, ເຂົາຂ້າອ້າຍມຶງ, ເຂົາຂ້າເອື້ອຍມຶງ, ເຂົາຂ້ານ້ອງມຶງ, ມຶງຮູ້ຈັກບໍ່? ແລ້ວສຸພັນນະວົງນີ້ເຮັດວຽກປານໝາ, ສຸດທ້າຍແລ້ວແມ່ນແກວຂຶ້ນມາຄອງອຳນາດ. ເຫັນແລ້ວບໍ່? ເຂົ້າໃຈແລ້ວບໍ່? ບາດນີ້ຄົນລາວນັ້ນ ຕາສະຫວ່າງແລ້ວຫຼືຍັງ? ເຫັນແຈ້ງແລ້ວຫຼືຍັງ? ຄືບໍ່ຍິງສາງນິວເຄລຍ? ລຸງຄິດວ່າເຂົາຍິງແລ້ວໃດ໋. ສອງມື້ວານນີ້ ໃນຣັດເຊຍນັ້ນ ປາກົດວ່າຫົວນິວເຄລຍທີ່ເອົາມາໄວ້ໃນຫັ້ນນະ ບໍ່ທັນໄດ້ຕິດຕັ້ງດອກ ຫົວນິວເຄລຍ